ມື້ນີ້ເຮົາກໍໄປຫາເຫັດເນາະທຸກຄົນ. ນີ້ ຢູ່ດົງຢູ່ປ່າ ໄປຫາເຫັດ ມາລຸ້ນນຳກັນເນາະວ່າຊິໄດ້ບໍ່. ອັນນີ້ກໍຄືປ່າເຫັດເນາະ. ໂອ້ ມີຜູ້ຫາຖ້າອີກພີ່ນ້ອງ. ນີ້ ນີ້ກໍເຫັດເຜາະເນາະ ເຫັດເຜາະເມຍໄປຫາ ນີ້ກໍໄດ້ໝູ່ເກາະມັນແຫຼະ. ນີ້ເພິ່ນເອົາເຫັດລະໂງກຢູ່ນີ້ ນີ້ ນີ້ ເຮີ້ຍ ນີ້ ນີ້ ຄວາມເປັນຈຸເປັນຈຸນີ້. ອໍ ໂຕ ມັນກໍຄັກຫັ້ນແຫຼະແບບນີ້ ພຸ້ນນະ. ອໍ ໂຕ ໄຂ່ເຫັດລະໂງກນີ້ນະ. ໂອ້ ມີສະຫຼາຍຢູ່. ໂອ້ ເຫັດພີ່ນ້ອງ. ຜູ້ໃດຢາກກິນແກງເຫັດລະໂງກ ມາເດີ ມາເດີ. ຂ້ອຍຊິບໍ່ຢຽບໄຂ່ມັນແຕກບໍ່ນີ້. ເອີ ຢ່າພາເຂົ້າໄປເດີ. ມັນກໍຄັກແຫຼະແບບນີ້ ໂອ້ ງາມໆ ເສຍດາຍຢູ່. ໃຫ້ພີ່ນ້ອງໄດ້ເບິ່ງ. ໂຕນີ້ນະມັນຢາກບານແລ້ວນີ້ ໂຕນີ້. ຂ້ອຍແມ່ກໍບໍ່ເຫັນຫຍັງ. ເຫັດລະໂງກ. ອ້າວ ແມ່ຈີກໄປຄືກັບບໍ່ນຳ. ຫຶ? ບໍ່ຢຽບນະ. ຍຸງກໍພໍຍຸງ ຫາກໍໄດ້ຂຶ້ນກົ້ນຄຸ. ທົ່ວໝູ່ດຽວນີ້ເນາະເຮີ້ຍ. ບໍ່ ນີ້ພາກນັ້ນອີກ. ພາກນັ້ນອີກເນາະ. ເຂົາເຈົ້າຢູ່ ເຂົາໄປຫາພາກເສຍ. ອອກແຕ່ບ່ອນອອກແດ່ນີ້ກໍໄດ້ ທາງນີ້ກໍບໍ່ອອກເລີຍ. ວ່າແຕ່ເຮົາເອົາແຕ່ໝາກພະທາດກິນແລ້ວນີ້ນະ. ຢູ່ໃສ? ບ່ອນເຮົາເອົາໄປປູກນີ້. ແມ່ເບິ່ງນະເຮີ້ຍ. ປາດເຕີ ຂ້ອຍເກືອບຢຽບມັນນີ້. ນີ້ໄຂ່ມັນ. ສົ່ງພຽງຂ້ອຍເວົ້າຢູ່. ຈະໄລຟ໌ສົດ.